ສະບາຍດີຕອນເຊົ້າ ມື້ນີ້ທີມງານເຮົາເນາະ ເຮົາມາຍົກເສົາ. ໂອ້ ເປັດໄກ່ຫຼາຍເຮືອນນີ້. ມາຮອດສະຖານທີ່ແລ້ວ ຕຽມລໍເວລາເນາະ. ເພິ່ນວ່າເອົາໂມງເອົາຍາມ ມັນຖືກໂມງເພິ່ນວ່າ. ກໍບໍ່ເປັນຫຍັງເນາະ ລໍຖ້າຈັກໜ່ອຍ. ເຮົາມາເຊົ້າ ທີມງານເຮົາມັກຕື່ນເຊົ້າຢູ່ແລ້ວ ເຊົ້າເດີ. ນີ້ເປັນງານເຫຼັກ 12 ຕຸ້ຍ ຕາມອໍເດີທີ່ເພິ່ນສັ່ງມາ ກໍຖືວ່າມາດຕະຖານຄຶກຄັກ ພີ່ນ້ອງເອີຍ. ຊ່ຳຊິແລ່ນມານີ້ນະ ຢອງຊອງເລີຍນະ. ງານນີ້ກຽມຮອດສະຖານທີ່ເພິ່ນລະ ຕຽມພ້ອມເພິ່ນວ່າ ຍັງແຕ່ເວລາຈັກໜ້ອຍເນາະ. ຕອນນີ້ ມື້ນີ້ຖືກເລີກງາມຍາມດີຕອນ 9 ໂມງ ເພິ່ນວ່າ 9 ໂມງ 9 ນາທີ. ທາງກໍຢາກມືນໆແດ່ໜ້ອຍໜຶ່ງ ຝົນຕົກເມື່ອຄືນນີ້ ຕົກຕອນເຊົ້ານະນ້ອງ. ຊິອອກໄດ້ຢູ່ບໍ່ລະນີ້ ຟຣີນີ້ ເບກເຂົ້າມາໄດ້ນີ້ ຕະຫຼຸດເລີຍນ້ອງເອີຍ ເບກ. ທາງຍາກ ບັນຍາກາດແຄມປ່າ ງຽບສະຫງົບດີ ຍາມນອນກາງຄືນກໍດີ ບໍ່ມີສຽງລົດລົບກວນ ພີ່ນ້ອງເອີຍ ຄັກອີ່ຫຼີພຸ້ນນະ. ແດດກໍເລີ່ມອອກລະ ຖືກໃຈຢູ່ ໃຫ້ດິນສະໝັດ. ນີ້ກໍເປັນວັນທີ 25 ເນາະ ມື້ນີ້ເນາະ ເດືອນ 2 2026. ບັນຍາກາດວິວດີ ວິວທຳມະຊາດ. ເອົາສ່ຳນີ້ກ່ອນເນາະທ່ານຜູ້ຊົມ ເອົາບັນຍາກາດແຄມປ່າມາໃຫ້ເບິ່ງ. ດຽວຈະໄປຍົກເບຍເພິ່ນກ່ອນ ມີເບຍອີກຕ້ອນຮັບນີ້ນະ.